ແນມລົງໄປທາງລຸ່ມກໍຊິເຫັນບັນຍາກາດໂດຍລວມຂອງສວນວັດທະນະທຳຊຽງຂວາງ. ບ່ອນທີ່ຂ້ອຍຂຶ້ນໄປມື້ກີ້ນີ້ແມ່ນໂຕນີ້, ຂ້ອຍຂຶ້ນໄປຍອດເທິງສຸດພຸ້ນມື້ກີ້ນີ້. ແລ້ວບັດນີ້ຂ້ອຍຊິພາພວກເຈົ້າຍ່າງເລາະອ້ອມໆເບິ່ງເດີ ວ່າຢູ່ສວນນີ້ມີຫຍັງແດ່. ກໍຊິມີຮູບປັ້ນປະມານນີ້, ມີຮູບປັ້ນຂອງພະພຸດທະເຈົ້າ, ຮູບປັ້ນຂອງພະນອນນີ້ໜ້າຈະເປັນຮູບປັ້ນທີ່ໃຫຍ່ທີ່ສຸດຢູ່ໃນນີ້ລະ. ເຊິ່ງຮູບປັ້ນແຕ່ລະອົງທີ່ຕາມທີ່ສັງເກດເບິ່ງນີ້ແມ່ນມີຄວາມເກົ່າແກ່ພໍສົມຄວນເລີຍ. ມາຮອດນີ້ຈະມີສານຢູ່ນີ້ ແລ້ວກະມີຄ້ອງຢູ່ນີ້. ບ່ອນນີ້ກະຊິມີແຕ່ຮູບປັ້ນຂອງພະພຸດທະເຈົ້າ ແລ້ວກະຮູບປັ້ນເທວະດາ. ສ່ວນໃຫຍ່ກະຊິເປັນຮູບປັ້ນທີ່ເກົ່າແກ່ແບບນີ້. ຂ້ອຍບໍ່ແນ່ໃຈວ່າມີອາຍຸຈັກປີ ແຕ່ວ່າສັງເກດເບິ່ງຈາກສີ ຈາກຄວາມແຕກຮ້າວຂອງຫີນ ທີ່ແກະສະຫຼັກອອກມາເປັນພະພຸດທະເຈົ້ານີ້ ຄ່ອນຂ້າງເກົ່າແກ່ສົມຄວນເລີຍ. ຍ່າງມາລະຫວ່າງທາງກະຊິມີຮູບປັ້ນແບບນີ້ລຽນໄປເລີຍ. ເປັນບ່ອນທ່ອງທ່ຽວເຊີງວັດທະນະທຳທີ່ມີຄວາມເກົ່າແກ່ທີ່ສຸດແຫ່ງໜຶ່ງເລີຍ. ຮູບປັ້ນໃຫຍ່ໆສູງໆນີ້ ໂຕນີ້ຕາມທີ່ຂ້ອຍສັງເກດເບິ່ງ ໜ້າຈະເປັນຍັກ. ຂ້ອຍບໍ່ແນ່ໃຈວ່າເປັນຍັກຫຍັງ ຊື່ຫຍັງ. ສ່ວນໃຫຍ່ກະຊິເປັນພະພຸດທະເຈົ້າແບບນີ້ ເຊິ່ງມັນກະສື່ໃຫ້ເຫັນວ່າປະຊາຊົນລາວສ່ວນໃຫຍ່ແມ່ນນັບຖືສາສະໜາພຸດ. ບໍ່ວ່າຢູ່ໃສ ເຮົາກະຊິມັກເຫັນພະພຸດທະເຈົ້າເປັນສັນຍະລັກ ເປັນສິ່ງສັກສິດທີ່ໃຫ້ປະຊາຊົນຄົນລາວກາບໄຫວ້ຢູ່ສະເໝີ. ແລ້ວກະຊິມີເທວະດາຕາມຄວາມເຊື່ອທີ່ຄົນສະໄໝກ່ອນເຂົາເຈົ້າໄດ້ສ້າງຂຶ້ນ. ຖ້າວ່າໃຜມາຫຼິ້ນນະຄອນຫຼວງ ແມ່ນແນະນຳໃຫ້ມາສວນວັດທະນະທຳຊຽງຂວາງ ແລ້ວກະຊິມີເທວະດາຢູ່ນີ້ ແລ້ວກະຊິມີອົງປູ່ຢູ່ນີ້. ຂ້ອຍບໍ່ແນ່ໃຈວ່າເພິ່ນຊື່ຫຍັງ ແຕ່ວ່າເພິ່ນມີປະຫວັດຂຽນໃສ່ຫັ້ນຢູ່ ແຕ່ວ່າຂ້ອຍບໍ່ໄດ້ອ່ານມາ ຂໍໂທດຂໍອະໄພຫຼາຍໆ. ມື້ນີ້ຂ້ອຍມາແລງ ຂ້ອຍມາຄ່ຳ ດຽວນີ້ກໍປະມານ 5 ໂມງລະ ຂ້ອຍກໍເລີຍບໍ່ມີເວລາອ່ານ ບໍ່ມີເວລາສຶກສາພຽງພໍ. ແຕ່ວ່າໄດ້ເຂົ້າມາຖ່າຍ ກໍເລີຍບໍ່ຮູ້ວ່າຮູບປັ້ນອົງໃດ ຊື່ແນວໃດ ມີປະຫວັດແນວໃດ ຂ້ອຍກໍເລີຍບໍ່ໄດ້ເອົາເລື່ອງລາວພວກນີ້ມາຍົກເວົ້າໃຫ້ພວກເຈົ້າຟັງ ມີແຕ່ໃຫ້ພວກເຈົ້າເຫັນໄດ້ແຕ່ພາບ ແລ້ວຂ້ອຍກໍບັນຍາຍໄປຕາມພາບທີ່ເຫັນ. ຖ້າຫາກວ່າຂໍ້ມູນໃດຫາກບໍ່ຄົບຖ້ວນສົມບູນ ຂ້ອຍກໍຂໍໂທດຂໍອະໄພນຳເດີ. ເປັນເວລາທີ່ເລັ່ງລີບແດ່ ຂ້ອຍກໍເລີຍວ່າມາຖ່າຍກ່ອນ ເພາະວ່າມັນຊິຄ່ຳແລ້ວ ຈັກໜ່ອຍເຂົາເຈົ້າປິດ ກໍເລີຍບໍ່ທັນມາ ເພາະວ່າມີໂອກາດມາແລ້ວເວລາໜ້ອຍແດ່ນະ. ແລ້ວກໍຮູບປັ້ນໂຕນີ້ ຮູບປັ້ນໂຕນີ້ກໍມີຊື່ຄືກັນ ໂຕນີ້ກໍຊິເປັນຮູບປັ້ນເທວະດາ ເຊິ່ງເປັນ ຂ້ອຍຄິດວ່າໜ້າຈະເຮັດຕາມຄວາມເຊື່ອໃນສະໄໝກ່ອນ. ມາຮອດນີ້ຈະມີຊ້າງສາມຫົວ ຢູ່ນີ້ຈະມີຮູບປັ້ນແຂ້ຢູ່ແບບນີ້ ໃຫຍ່ສົມຄວນເລີຍ ໃກ້ຊິສຸດລະ. ນີ້ມາຮອດນີ້ກໍສຸດແລ້ວ ນີ້ ໂຕນີ້ຈະເປັນທາງອອກກໍສຸດແລ້ວ. ແຕ່ວ່າຂ້ອຍພາພວກເຈົ້າມາເບິ່ງທາດ ໜ້າຈະບັນຈຸຫຍັງບາງຢ່າງຢູ່ໃນທາດໂຕນີ້. ມັນຊິມີທາງຂຶ້ນຢູ່ນີ້ ຂຶ້ນໄປທາດ ແຕ່ວ່າຂ້ອຍບໍ່ໄດ້ຂຶ້ນໃຫ້ເບິ່ງເດີ ເພາະວ່າເວລາຈຳກັດແລ້ວ ຂ້ອຍຕ້ອງໄດ້ອອກແລ້ວ. ກ່ອນຊິອອກຈາກໂຊນຮູບປັ້ນຕ່າງໆນີ້ ກໍຊິມີຮູບປັ້ນຂອງພະພຸດທະເຈົ້າ ແລ້ວກໍມີພະຍານາກເຈັດຫົວ. ເຮົາກໍມັກຊິເຫັນຮູບປັ້ນແບບນີ້ຢູ່ເກືອບທຸກວັດເລີຍ. ຮູບປັ້ນແຕ່ລະຢ່າງນີ້ແມ່ນມີຄວາມເກົ່າແກ່ພໍສົມຄວນເລີຍ. ສຸດທ້າຍເລາະອ້ອມເບິດລະ ກັບມາຮອດທາງອອກ. ໂຕນີ້ຈະເປັນທາງອອກ.